ສະບາຍດີ ສະບາຍດີ ຊາວເດີນປ່າເນາະ ອ້າຍນ້ອງເຮົາຊາວເດີນປ່າ. ມື້ນີ້ມີສິນຄ້າມາແນະນຳເນາະ, ໂຕນີ້ຈະເປັນລຸ້ນ K2 ເນາະ. ໂດຍລາຍລະອຽດເຮົາຈະເບິ່ງຄ່າວໆພາຍນອກກ່ອນ. ຂ້າງໃນກ່ອງຈະເປັນໃບບວກເນາະ. ເນາະ ທາງນອກກໍຊິປະມານນີ້ ທາງນອກນະ ປະມານນີ້ເດ້. ບັດນີ້ຊິມາອະທິບາຍແຕ່ລະຢ່າງໃຫ້ເນາະ. ໂຕນີ້ຈະພັບຂຶ້ນລົງໄດ້ເນາະ, ພັບຍາວ ພັບສັ້ນພັບຍາວໄດ້ ແລ້ວກໍພັບຂຶ້ນລົງໄດ້ຄືກັນ. ສະດວກສະບາຍເນາະ ໃນການຖືພົກພາ ໄປໃສກໍເອົາໄປໄດ້ເນາະ ນີ້ເນາະ. ໂຕກ້ອງນີ້ຈະມີສອງລຸ້ນເດີ ສອງລຸ້ນເດີ ກ້ອງນີ້. ໂຕນີ້ຈະເປັນກ້ອງດິສໂກ້ເນາະ, ໂຕນີ້ຈະຖືກໜ້ອຍໜຶ່ງເນາະ. ແລ້ວມີອີກລຸ້ນໜຶ່ງເປັນລຸ້ນ BSA ນັ້ນຈະແພງຂຶ້ນໜ້ອຍໜຶ່ງເນາະ, ກໍບໍ່ຫຼາຍ. ກ້ອງນີ້ເຮົາສາມາດຊູມໄດ້ເນາະ, ຊູມໄດ້ຮອດ 50 ຮອດ 100 ເນາະ. ໂຕນີ້ໄລຍະ 150 ແມັດລົງມານີ້ບໍ່ພາດເລີຍເນາະ. ມາຕັ້ງກ້ອງນີ້ໃຫ້ຍິງໄກຍິງມໍ່ກໍໄດ້ຄືກັນ. ລຸ້ນນີ້ຈະເປັນອັນລຸ້ນເວົາປັບນອກເນາະ. ໂຕນີ້ເຮົາສາມາດປັບຄວາມແຮງຂອງລົມຫັ້ນນະ ຢູ່ທາງນອກນີ້. ມັກນ້ອຍກໍປັບຢູ່ນອກນະ ໂຕນີ້ ປັບພຽງແຕ່ເຮົາປັບໂຕນີ້ນະ ຈະຂຶ້ນມາໃຫ້ເລີຍ. ປັບນອກປັບເນາະ ໂຕນີ້ນະ ສາມາດໃສ່ໂຕເວົາປັບໃນໄດ້ຄືກັນນະ. ຈະເປັນລຸ້ນເຊັດພັນນະ ເຊັດ 100 ເນາະ. ໂຕນີ້ນະ ປ່ຽນໄດ້ຄືກັນ. ເລົາຈະເປັນເລົາອາລູມີນຽມເນາະ, ເລົາອາລູມີນຽມ ຄວາມຍາວ 50 ສມ ແລ້ວກະ 12 ກຽວນະ. ແລ້ວໂຕທີສອງນັ້ນ ໂຕນີ້ເປັນຖັງອາລູມີນຽມເນາະ ຄືກັນ ຖັງອາລູມີນຽມ. ເຮົາສາມາດປ່ຽນເປັນຖັງຄາບອນກໍໄດ້ຄືກັນ. ຖ້າເປັນຖັງຄາບອນມັນຈະເບົານິດໜຶ່ງ. ລາຍລະອຽດໂຕນີ້ກໍບໍ່ໜັກຫຼາຍເນາະ ປະມານ 3 ໂລ 3 ໂລປາຍນິດໜຶ່ງ. ເອົາ ກໍຊິມີແຕ່ຄ່າວໆສ່ຳນີ້ເນາະ. ໂຕນີ້ກໍກຽມຈັດສົ່ງໃຫ້ລູກຄ້າຢູ່ພາຍໃນແຂວງນີ້ລະ. ບາດໜຶ່ງເພິ່ນຊິມາເອົາລະ ໂຕນີ້ນະ ປະກອບໃຫ້ເພິ່ນ. ໂຕນີ້ກໍໄປຕ່າງແຂວງນະ ເປັນລຸ້ນ K2 ຄືກັນ ໄປ ປຕ່າງແຂວງຕົວນີ້ ມ້າງອອກແລ້ວ ມ້າງອອກເປັນກ້ອງ ແລ້ວກໍຂາຕັ້ງນີ້ ແລ້ວກໍອັດສຽງເນາະ ສົ່ງໃຫ້ເລີຍ. ເຮົາປະກອບໄວ້ແລ້ວ ແຕ່ວ່າແຕ່ເອົາກ້ອງອອກເນາະ ກໍອັດສຽງ ແລ້ວກໍໂຕຂາພັບນີ້ ໃສ່ແກັສສົ່ງໃຫ້ເລີຍຕ່າງແຂວງເດີ ສາມາດຝາກໄດ້ທຸກແຂວງ. ຈະມີແຕ່ຄ່າວໆສ່ຳນີ້ເນາະ. ນີ້ເຮົາປະກອບແລ້ວ ສົ່ງຕ່າງແຂວງ.